ດອນມັນເຄີຍຢູ່ພີ່ນ້ອງ ບ່ອນມັນເຄີຍນອນ ມັນເປັນເຮືອນຮ້າງເຂົາເຈົ້າ. ມາເຫັນນ້ອງສາວກໍລ່າເລີງພີ່ນ້ອງ ມີຄວາມສຸກຫຼາຍ ກໍດີໃຈເນາະ. ແນ່ນອນ. ສາວເມືອງອັດສະພອນນີ້ມີແຕ່ຜູ້ຈົບຜູ້ງາມ. ແຂງແຮງຂະໜາດໃດ ສາວຊົນນະບົດພີ່ນ້ອງ. ບໍ່ ສາວທົມ ເວລາເຈົ້າມາຕັກຄົນດຽວໄດ້ໃສເລີຍຈ້ະ? ບໍ່ ຂ້ອຍບໍ່ຕັກຄົນດຽວ ຖ້າຕັກກໍຄືໝູ່ຕັກເຮີ. ເອີ ຄືໝູ່ຕັກເຮີ. ເຄີຍມາຢູ່ບໍ່? ເຄີຍ. ທາງເຂົາໄປເອົານ້ຳພີ່ນ້ອງ ຈົນເປັນຫ້ອມ ເຂົາເຈົ້າຈະຍ່າງໄປໄດ້. ງົວນີ້ມັນລົງຕົມເລີຍພີ່ນ້ອງເອີຍເນາະ. ສະບາຍດີຜູ້ສາວ ໄປເຊີເລີນີ້ນະ? ເມືອ ເມືອເຮືອນ ມາໄດ້ເຊີຊະ. ໂອ້ຍ ພີ່ນ້ອງ ຜູ້ສາວຫຼາຍອີ່ຫຼີບ້ານນີ້ເນາະ. ໂອ້ ແລ່ນແລ້ວພີ່ນ້ອງ. ກິດຈະກຳຍາມແລງຂອງບັນດາພີ່ນ້ອງໃນຊົນນະບົດ ເຂົາເຈົ້າມາເຕະຕໍ່ພີ່ນ້ອງ ນັບກັນເຂົ້ານີ້ ຢູ່ນັ່ງຢູ່ເນາະກໍມີນີ້ພີ່ນ້ອງເອີຍ. ໄດ້ ໂອ້ ເພກກໍຈະເອົາຖົງຢາງຜຸເຊີພີ່ນ້ອງ. ໄດ້ ນີ້ແຫຼະ ຄິດຮອດອະດີດ ມາເຫັນແບບນີ້ແລ້ວກໍ ຈັກຂ້າງລະສາມເນາະ ນີ້ບລັອກກັນພ້ອມເດ້ພີ່ນ້ອງເອີຍ. ມີຮອດຈໍລະເຂ້ຟາດຫາງບໍ່ໄດ້ນີ້. ໂອ້ ຕັ້ງຂຶ້ນລະເຮັດພີ່ນ້ອງ. ໂອ້ ໂອ້ ບັນຍາກາດຍາມແລງໆນີ້ແຫຼະພີ່ນ້ອງເອີຍ ບ້ານຊົນນະບົດ. ເຂົ້າໂຊມແລ້ວຜູ້ສາວນະ ນຳຂຶ້ນໄດ້ນີ້ນະ. ໂອ້ ເຮັດໄປເລີຍເດ້ຜູ້ບ່າວຄົນຫຼໍ່ນີ້ຮະ ສູບຢາ ແນມຫາຜູ້ສາວເລີຍເນາະ. ໂອ້ ນີ້ແຫຼະພີ່ນ້ອງເອີຍ ບັນຍາກາດຍາມແລງໆ ພຸ້ນ ໝາກຫຸ່ງກຳລັງເລີ່ມເປັນດົກນະ. ບ້ານນີ້ເຖິງຈະເປັນຊົນນະບົດ ແຕ່ເຂົາເຈົ້າກໍເອົາໃຈໃສ່ເນາະ ມີສັນຍານອິນເຕີເນັດພີ່ນ້ອງເອີຍ. ເດີ ເຂົາຕັ້ງນ້ຳນະ ຜູ້ສາວພາໄປເບິ່ງດີກວ່າ. ມີສັນຍານບໍ່? ສັນຍານແຮງ. ໂອ້ ໂທລົມຜູ້ໃດນະ ຜູ້ບ່າວຢູ່? ບໍ່ແມ່ນ. ໄປເບິ່ງນ້ຳສ້າງບໍ່ບັດນີ້ນະ? ເບິ່ງນ້ຳສ້າງ. ໂອ້ ນ້ຳສ້າງ. ເຂົາຢ່າຕັກແລ້ວບໍ່ຈັກເນາະຜູ້ສາວເນາະ. ວ່າເຂົາຢ່າຕັກແລ້ວບໍ່? ເຂົາຢ່າຕັກແລ້ວບໍ່ເນາະ? ຊ່ຳນີ້ຍັງຢູ່ຕິຊ່ຳນີ້ບໍ່ຜູ້ສາວ? ຈັກແລ້ວ ຂ້ອຍບໍ່ເຄີຍຕັກ. ພາໄປຊົມບັນຍາກາດ ມີນ້ອງສາວພາໄປຊົມບັນຍາກາດພີ່ນ້ອງເອີຍ. ສາວທົມ ສາວທົມ. ອີ່ພໍ່ອີ່ແມ່ກໍຮັກແພງຈົນມີເຮີຕັກນ້ຳຕັກໃນເລີຍ. ຢູ່ເຮືອນເຈົ້າໄດ້ໃຊ້ນ້ຳສ້າງເນາະ. ແມ່ນ. ເຄີຍມາຢູ່ບໍ່ຜູ້ສາວ? ຮະ? ລົມ. ວ່າເຄີຍມາຢູ່ບໍ່? ເຄີຍ ຕອນໄຟດັບ. ໄຟດັບ. ໄປຕອນໄຟດັບ. ຊ່ວງໄຟດັບແລ້ວເຈົ້າມາອາບນ້ຳອາບໃນຢູ່ພີ້ບໍ່? ແມ່ນ. ຜ່ານປ່າຜ່ານດົງ ເຈົ້າບໍ່ຢ້ານຜູ້ບ່າວລັດບໍ່? ບໍ່. ຮະ? ໄປນຳແມ່. ໄປນຳແມ່. ຄັນຜູ້ດຽວນີ້ບໍ່ກ້າໄປບໍ່? ແມ່ນ. ໜ້າເຂົາຕັກຢູ່ ໜ້າເຂົາສາວຊົນເນາະ. ເສັ້ນທາງເຂົາໄປເອົານ້ຳພີ່ນ້ອງ ຈົນເປັນຫ້ອມ ເຂົາເຈົ້າຈະຍ່າງໄປໄດ້ ບ້ານຊົນນະບົດເຂດນີ້ພຸ້ນເນາະ. ໄດ້ພີ່ນ້ອງເອີຍ ຜູ້ບັນດາສາວໆຢູ່ໃກ້ໆພຸ້ນ ປົບເລີຍພີ່ນ້ອງ ຜູ້ປົບເລີຍກໍປົບເລີຍ ບໍ່ທັນໄດ້ໄປຮອດຊັ້ນນະ. ບັນຍາກາດຍາມແລງບ້ານເຈົ້ານີ້ສະດວກສະບາຍດີເນາະ ເຢັນເນາະ. ຊ່ຳເຈົ້າຂອງ. ງາມແທ້. ຕະຫຼົກໄດ໋ ນ້ອງສາວຂ້ອຍນີ້ພີ່ນ້ອງເອີຍ ກໍເລີຍສົນໃຈຄົນອາລົມດີເນາະ. ເປັນຄົນເຮຮາ. ມາຍາມເລີກກໍຄັກ ມາຍາມເລີກກໍມ່ວນ. ຂີ້ເຫງົາເນາະ ເພິ່ນເລີຍໄດ້ເປັນແຟນກັນເນາະ ແມ່ນບໍ່? ພີ່ນ້ອງເອີຍ ວັນນີ້ລາວກໍພາມາຊົມບັນຍາກາດເຂົາຕັກນ້ຳສ້າງດົງ. ເຄີຍມາຢູ່ບໍ່ນີ້? ຄັນຊິມີມາ ບໍ່ໄດ້ມາຊັ້ນບໍ່? ແມ່ນ ໄປນາກໍຍ່າງ ຄັນຍ່າງກໍຍ່າງຜ່ານນີ້ບໍ່ແວ່. ມີແຕ່ແວ່ເນາະ. ນາຈະຢູ່ທາງນີ້ບໍ່? ແມ່ນ ໄປເດ້ຫາຢູ່ພຸ້ນແຫຼະ ແຖວພຸ້ນ. ແຄມພູພຸ້ນ. ແມ່ນ. ລັດໄປນີ້ກໍໄດ້ບໍ່? ໄດ້ ໄປທາງນີ້ ມັນຈະມີທາງຫັ້ນ ແລ້ວກໍຢູ່ພຸ້ນມີທາງແວ່ພຸ້ນນີ້. ສັນຍານດີເນາະ ໄປທາງເລີກກໍໄດ້ເນາະຜູ້ສາວເນາະ. ຢ້ານແຕ່ລົ້ມເທົ່ານັ້ນແຫຼະ ສະດຸດລົ້ມ ຕົກຫຼຸມລັກ ຫຼົງລັກເຈົ້າເຂົ້າແລ້ວນະ. ຍາມຄ່ຳໄປນີ້ ເຂົາເຈົ້າຕັກນ້ຳຢູ່ແລ້ວມາແລ້ວພີ່ນ້ອງເອີຍ. ເອົ້າ ຜູ້ສາວລະວ່ານີ້ພີ່ນ້ອງ ເຈີແລ້ວຜູ້ສາວນີ້ພີ່ນ້ອງເອີຍ. ໂອ້ ໄດ້ແລ້ວລະຜູ້ສາວຕັກນ້ຳນຳມື້ນີ້ນະ. ບໍ່ ສະບາຍດີ. ໂອ້ ໄດ້ຈັກຫາບບັດນີ້ນະ? ບໍ່ ໜຶ່ງຫາບ ໜຶ່ງຫາບ. ແມ່ນ. ຢ່າອາບບໍ່ບັດນີ້ນະ? ແມ່ນ. ເອົາໄປແລ້ວ ເຂີນອາຍແລ້ວບັດນີ້ພີ່ນ້ອງ. ອາຍໄປເລີຍ ສາວຊົນໄດ໋ນີ້ພີ່ນ້ອງ. ເຄີຍຖ່າຍເທື່ອໜຶ່ງແລ້ວກໍຍັງອາຍຢູ່ ອາຍໄປເລີຍ. ຂີ້ຫຼາຍ. ໂອ້ ຂີ້ຫຼາຍ ເພິ່ນເລີວ່າຂີ້ຫຼາຍ. ງາມ. ໄມ່ໄປແລ້ວ ໄປແລ້ວ. ດຳເກັ່ງ ນະ ບ່ອນຕັກນ້ຳນະພີ່ນ້ອງ ບັກເລິກໆນີ້ນະ ພີ່ນ້ອງເອີຍ. ພຸ້ນ ຊຸດຊໍມາຈາກໄຜ່ ເຈົ້າເຄີຍຕັກບໍ່? ຕັກເປັນບໍ່? ມີເປັນຊ້ຳ. ເພິ່ນລອງເດັກຄູ່ນະ ຕົກເລີຍ. ໂອ້ ອັນໂຕຄໍເຈາະນະມັນຮາດເລີຍເນາະ ນະ ຫັກເລີຍ. ເຂົາກໍເລີຍເອົາຕະປູເຕາະເອົາຊື່ໆເດ້ພີ່ນ້ອງເອີຍ. ໂທລະສັບຕົກລົງຫັ້ນໄດ໋ ໂອ້ແມ່. ເອີຍ ບໍ່ໄດ້ລົງງົມບໍ່ເຮີໄດ້ ບັກເລິກໆໜຶ່ງ ລົງໄປຂຶ້ນບໍ່ໄດ້ ແລ້ວຊາດບາດນີ້ ເພິ່ນກ່ອນນະ ຄື ວາງກ່ອນ. ພີ່ນ້ອງເອີຍ ເພິ່ນວ່າຢ້ານບໍ່ເປັນວ່າ ແທ້ຈິງເພິ່ນກໍເປັນຢູ່ໄດ໋ພີ່ນ້ອງເອີຍ. ນີ້ລະບັນຍາກາດຍາມແລງໆເນາະ. ຊາວບ້ານເຂົາເຈົ້ານະ ໝົດໝູ່ບ້ານ ຖ້າຜູ້ໃດບໍ່ມີ. ບໍ່ ຄັນຕົກກໍຮັບຜິດຊອບບໍ່? ສາວຖົມນີ້ຕັກນ້ຳບໍ່? ຖ້າຜູ້ໃດບໍ່ມີນີ້ ເບິ່ງເອົາບັນຍາກາດອັນນີ້ແຫຼະພີ່ນ້ອງເອີຍ ຍາມແລງໆນີ້ເນາະ. ຊ້າງບັກໃຫຍ່ ນ້ຳຊ້າງບັກໃຫຍ່ນີ້ພີ່ນ້ອງເອີຍ. ເອົາຢ່າແຫຼະ ມີກ້າໂຕະ ມີກ້າເລີຍ ຢ້ານ ບໍ່ແພ້ສາວຊົນເທົ່ານັ້ນນີ້. ຄັນດຳຄັບພິດສະໄດຢູ່ນະ ຢ້ານຊິແພ້ສາວຊົນ ຊ້ຳຕັກເປັນ ມືດຽວເລີຍສາວຊົນ. ແມ່ນຫຍັງຕິດແກ້ມນະສາວຊົນ? ຢ່າລະຊົນລະ ອະລະຊົນ ຂໍໂທດນະ. ບໍ່ເລມາຈັ່ງນີ້ ສາວຊົນນີ້ຂີ້ອາຍຂະໜາດພີ່ນ້ອງເອີຍ. ໂອ້ ແຂງແຮງຂະໜາດໃດ ສາວຊົນນະບົດພີ່ນ້ອງ. ບໍ່ ສາວຖົມ ເວລາເຈົ້າມາຕັກຄົນດຽວໄດ້ໃສເລີຍຈ້ະ? ບໍ່ ຂ້ອຍບໍ່ຕັກຄົນດຽວ ຄັນຕັກກໍຄືໝູ່ຕັກເຄີ. ເອີ ຄືໝູ່ຕັກເຄີ. ຢ່າຢືນຢູ່ເຄີໄດ໋ ຊິຕົກລົງຫັ້ນນະ ຄົນງາມນະ. ຕົກກໍອາຍ ຈັກໜ້ອຍສະດຸດລົ້ມລົງນ້ຳຊ້າງຫັ້ນ. ລົງໄປເລີຍ ຂຶ້ນມານຳກັນບໍ່ໄດ້ເລີຍ ຄັນອາຍລົງໄປຮະ ມັນກໍຊິໄດ້ອຶ້ງໂຄມອຶ້ງຕະລະ ຄຸບກົບແລ້ວເນາະ ບໍ່ ຄຸບກົບເລີຍ ຜູ້ສາວເອີຍ. ສາວຊົນນັ້ນ. ນີ້ແຫຼະຄືນ້ຳຊ້າງໝົດໝູ່ບ້ານເນາະ ຄັນໄຟຟ້າດັບຕ້ອງໄດ້ມາເອົາອາບຢູ່ນີ້ ແລ້ວກໍກິນພ້ອມເນາະ. ແມ່ນ. ຖ້າຜູ້ໃດບໍ່ທັນໄດ້ມີນ້ຳໃຊ້ມີໃດອີ່ຫຍັງກໍເຂົ້າມາຕັກເອົາຢູ່ນີ້ເນາະ. ແມ່ນ. ໂອ້ຍ ຈະແມ່ນອາລົມດີພີ່ນ້ອງເອີຍ ອາລົມດີຕະຫຼອດ 24 ຊົ່ວໂມງເຈົ້ານີ້ເນາະ. ຄັນຜູ້ເລີຍຢູ່ເຄີເຈົ້ານີ້ ທຸກບໍ່ເປັນເນາະ ມີແຕ່ສຸກ ທຸກບໍ່ເປັນເລີຍ ບໍ່ມີເສົ້າ ມີແຕ່ສຸກຢ່າງດຽວ. ແມ່ນ. ໂອ້ ພີ່ນ້ອງເອີຍ ນີ້ບັນຍາກາດ ທາງຕັກ. ມື້ເຊົ້າຫຼັງກໍເຊີນຕື່ນມາແລ້ວ ຄັກແນ່ ໜຶ້ງເຂົ້າແລ້ວກໍລ້າງໜ້າ ເອົາໜ້າຊື່ໆ. ເຈົ້າຫັ້ນເດ້. ແມ່ນ. ສາວແດນຊ້າງເນາະ. ສາວຊົນນະບົດນີ້ຈະເປັນຄົນຊື່ພີ່ນ້ອງ ຖາມແນວເລີກກໍຈະເວົ້າຕົງໆ ໄດ້ ສະບາຍກັນເອງເນາະ. ໃຜຊິຕົວະເນາະ. ຕົວະບໍ່ເປັນເນາະ. ຮັກເດີລະຮັກເລີຍໂລດເນາະ. ແມ່ນ. ໂອ້ ຂອບໃຈຫຼາຍທີ່ພາມາເບິ່ງນ້ຳຊ້າງຍາມແລງໆ ພີ່ນ້ອງ. ນີ້ເລີຍເນາະ. ເຮັດສາຍຕາຄືແບບ ຂອບໃຈຫຼາຍເດີຜູ້ສາວຄົນງາມເດີ ມື້ໜ້າຊິມາແວ່ມາຢາມເມີ. ມ່ວນຫຼາຍມາບ້ານເຈົ້ານີ້ ມາເຫັນນ້ອງສາວກໍລ່າເລີງ ພີ່ນ້ອງມີຄວາມສຸກຫຼາຍ ກໍດີໃຈເນາະ. ແນ່ນອນ. ສາວເມືອງອາດສະພອນນີ້ມີແຕ່ຜູ້ຈົບຜູ້ງາມ. ສາວຊົນເຜົ່າລາວແດ່ ສາວຜູ້ໄທແດ່ ລາວນີ້ພີ່ນ້ອງເວົ້າແນວເລີກກໍໄດ້. ສະດວກສະບາຍ ເພາະມັນຄືຜູ້ໄທເນາະ ມັນເປັນກັນເອງແລ້ວຄູ່ມື້ນີ້. ໂດຍ. ຕາຊົມຕາຫວານທີ່ເນາະ. ເປັນຄົນຕະຫຼົກເດ້ ເປັນຄົນຕະຫຼົກຂະໜາດໃດ. ສາວຖົມນີ້ ເຮຮາເດີ ກັບປ້າແລ້ວບັດນີ້ ມື້ໜ້າຊິໄດ້ມາໃໝ່ ຈັກໜ້ອຍຍຸງກິນໄດ້ຈັ່ງໃດຄ່ຳໆ. ມື້ໜ້າມາ ມື້ໜ້າຢ່າໂຕະອີກໄດ໋ ວ່າມີຢູ່ເວີດນະ. ເອົາ ມື້ໜ້າກໍອອກໄປພຸ້ນແຫຼະເນາະ ໜາວພຸ້ນ. ດຸຂະໜາດເນາະ ໄປຕະຫຼອດເຈົ້ານີ້ ບໍ່ຊູຢູ່ເຮືອນເລີຍ ມາມື້ກ່ອນກໍບໍ່ເຫັນ. ກັບກ່ອນບັດນີ້ ບາຍບາຍ ຜູ້ສາວຄົນງາມ ບາຍບາຍ. ຍາມແລງໆນີ້ງົວເຂົາເຈົ້າຈະມາ ດອນມັນເຄີຍຢູ່ພີ່ນ້ອງ ບ່ອນມັນເຄີຍນອນ ມັນເປັນເຮືອນຮ້າງເຂົາເຈົ້າ ໃນແຄມບ້ານ ມາເຕັມເລີຍພີ່ນ້ອງ ເຂົາເຈົ້າເນາະ ເຮັດຮົ້ວອ້ອມແລ້ວມັນເຂົ້າບໍ່ໄດ້ ມັນກໍມານອນຢູ່ນີ້ເຕັມຢູ່ໄດ໋ ບັກຫຼາຍໆໜຶ່ງທຸກຄົນ ມີແຕ່ໂຕພີໆເນາະ. ນີ້ແຫຼະບັນຍາກາດໃນຊົນນະບົດນະ ຢູ່ຫ່າງໄກນີ້ ເຂົາເຈົ້າຈະລ້ຽງງົວລ້ຽງຄວາຍໄວ້ຫຼາຍໆ ເພື່ອໃນຍາມມີງານດອງງານບຸນອີ່ຫຍັງຕ່າງໆ ເຂົາເຈົ້າຈະໄດ້ຂາຍງົວຂາຍຄວາຍນີ້ ຫຼືວ່າເອົາງົວເອົາຄວາຍນີ້ໄປຊອຍດຽວຍາດຕິພີ່ນ້ອງນະ ພີ່ນ້ອງເອີຍ. ໄດ້ ຈະແຕກຕ່າງກັນຢູ່ໃນເມືອງ ໄປຊື້ໃສກໍໄດ້. ອັນນີ້ນີ້ ຄັນບໍ່ມີງານອີ່ຫຍັງກໍບໍ່ໄດ້ຄ່ອຍໄດ້ກິນໄດ້ຊີ້ນງົວຊີ້ນຄວາຍຫຍັງກະ ພີ່ນ້ອງເອີຍ. ຫາຢູ່ຫາກິນກໍແບບທຳມະຊາດ ໄດ້ ຫາເຄື່ອງປ່າຂອງດົງອີ່ຫຍັງຕ່າງໆ. ບ້ານນີ້ກໍເປັນບ້ານດັ້ງເດີມເກົ່າແກ່ແຕ່ກີ້ເນາະ ມີເຮືອນຫຼັງໄມ້ ເຮືອນຊົງທຳມະດາ ຝາກະແຕະ ໄປພີ່ນ້ອງ ເປັນແຕ່ຫຼັງຄາສ່ວນຫຼາຍເນາະ. ນ້ຳກິນກໍຍັງໃຊ້ໝໍ້ອຸດັ້ງເດີມຢູ່ລະ ແຕ່ວ່າໂຊກດີທີ່ມີຮ້ານຄ້າເດ້ ຮ້ານຄ້າທີ່ໃຫຍ່ຢູ່ບ້ານນີ້ ກໍສະດວກສະບາຍໄປອີກແບບພີ່ນ້ອງ. ຖ້າໃຜໄດ້ມາທ່ຽວມາຊົມເຂດນີ້ ກໍແວະມາກິນນ້ຳເຢັນໆ ອີ່ຫຍັງໄດ້ໃນຍາມແລງໆເນາະ ຫຼືວ່າຍາມເຊົ້າຍາມໃດກໍແລ້ວແຕ່ທີ່ສະດວກ ກາຍໄປ ໄປກາຍມາກາຍເນາະ. ມີສາມຮ້ານພີ່ນ້ອງທີ່ໃຫຍ່ເນາະ ເລ່ນໆກັນເລີຍນະ ໄດ້ພີ່ນ້ອງເອີຍ. ສຳລັບວິດີໂອນີ້ພີ່ນ້ອງເນາະ ກໍໄດ້ສິ້ນສຸດພຽງເທົ່ານີ້ນະ ທີ່ໝູ່ບ້ານສົບເສເນາະ. ເອົາໄວ້ໂອກາດໜ້າເຮົາຊິມາທ່ຽວມາຊົມໃໝ່ ເພາະວ່າມັນຄ່ຳແລ້ວເນາະ ຊິໄດ້ກັບເມືອນອນຢູ່ພຸ້ນແຫຼະ ຖານເຄີຍນອນ 30 ປາຍກິໂລ. ເມືອພຸ້ນກໍຊິປະມານ 8 ໂມງເຄິ່ງ ຫຼື 9 ໂມງແລງນະພີ່ນ້ອງເນາະ. ແລ້ວກໍຂອບມົກຂອບໃຈທີ່ສະຫຼະເວລາມີຄ່າມາຕິດຕາມຮັບຊົມເນາະ. ເອົາໄວ້ຕິດຕາມຄລິບໜ້າ EP ຕໍ່ໄປກັນແລ້ວກັນທຸກຄົນ.